ສະບາຍດີພີ່ນ້ອງທີ່ຮັກທັງຫຼາຍ, ມື້ນີ້ກໍເປັນມື້ສຸດທ້າຍຂອງອາທິດທີ 3 ໃນບົດເລື່ອງພັນທະກິດຂອງອົງພະຜູ້ເປັນເຈົ້າ. ເຮົາຈະມາຮຽນໃນຫົວຂໍ້ທີ່ມີຊື່ວ່າ ລິດອຳນາດຂອງການປ່ຽນແປງພາຍໃນ. ພີ່ນ້ອງ, ຂ້າພະເຈົ້າມີຄຳຖາມມາຖາມພີ່ນ້ອງໜຶ່ງຄຳຖາມຕອນນີ້ ວ່າມີໃຜແດ່ໃນທີ່ນີ້ຕ້ອງການໄດ້ຮັບການປ່ຽນແປງ? ບໍ່ເປັນພຽງແຕ່ການໄດ້ຮັບການປ່ຽນແປງຈາກພາຍນອກ, ແຕ່ເປັນການປ່ຽນແປງຈາກພາຍໃນ. ພີ່ນ້ອງຕ້ອງການໄຊຊະນະເໜືອການບາບ, ພີ່ນ້ອງຕ້ອງການສັນຕິສຸກໃນທ່າມກາງຄວາມໂກດຮ້າຍ, ພີ່ນ້ອງຕ້ອງການຄວາມຊື່ນຊົມຍິນດີໃນຄວາມສັບສົນວຸ່ນວາຍ, ພີ່ນ້ອງຕ້ອງການຢາກເປັນເໝືອນພະຄຣິດໃຫ້ຫຼາຍຍິ່ງຂຶ້ນ. ແລ້ວເຮົາຈະເຮັດຈັ່ງໃດພີ່ນ້ອງ? ເຮົາຄວນພະຍາຍາມຫຼາຍຂຶ້ນບໍ່? ເຮົາຄວນສັນຍາກັບພະເຈົ້າບໍ່ວ່າ ມື້ນີ້ຈະເປັນມື້ສຸດທ້າຍທີ່ລູກຈະຢຸດທີ່ຈະພະຍາຍາມດ້ວຍຕົວເອງ, ແຕ່ລູກຈະເຮັດໃຫ້ຫຼາຍຂຶ້ນ, ລູກຈະເຮັດຕາມກົດບັນຍັດຂອງພະເຈົ້າ, ລູກຈະມີວິໄນຫຼາຍຂຶ້ນ, ລູກຈະພະຍາຍາມຫຼາຍຂຶ້ນ. ແຕ່ບໍ່ແມ່ນສິ່ງນັ້ນດອກ. ບາງຄັ້ງເຮົາອາດຈະຮູ້ສຶກວ່າແທນທີ່ເຮົາຈະໄດ້ຮັບອິດສະຫຼະພາບໃນການພະຍາຍາມຂອງເຮົາ, ເຮົາພັດຮູ້ສຶກອິດເມື່ອຍ, ເຮົາພັດຮູ້ສຶກວ່າຊີວິດຂອງເຮົາກຳລັງພົບທາງຕັນ, ທັງໆທີ່ເຮົາພະຍາຍາມມາຫຼາຍຄັ້ງ, ແຕ່ເຮົາບໍ່ເຫັນການປ່ຽນແປງ. ແທນທີ່ເຮົາຈະເຫັນການປ່ຽນແປງ, ເຮົາຊ້ຳພັດຮູ້ສຶກວ່າເຮົາໄປໃສບໍ່ລອດ. ຊີວິດຂອງພວກເຮົາທີ່ເປັນຄຣິສຕຽນ, ເຮົາອາດຈະບອກວ່າ ພະເຈົ້າ, ລູກຮັກພະອົງ, ແຕ່ລູກຍັງປະເຊີນກັບຄວາມທ້າທາຍໃນຊີວິດ. ພະເຈົ້າ, ຢາກເຮັດສິ່ງທີ່ດີທີ່ສຸດ, ສິ່ງທີ່ຖືກຕ້ອງ, ແຕ່ເປັນຫຍັງລູກບໍ່ສາມາດເຮັດມັນໄດ້ດ້ວຍຕົວຄົນດຽວ? ພີ່ນ້ອງ, ຄຣິສຕຽນຫຼາຍຄົນອາດຈະບອກວ່າ ຖ້າເຮົາພະຍາຍາມຫຼາຍຂຶ້ນ, ເຮົາຈະເປັນເໝືອນພະເຈົ້າຫຼາຍຂຶ້ນ. ແລະ ມີບາງຄົນບອກວ່າ ຖ້າເຮົາຍອມໃຊ້ຊີວິດຕາມພະວິນຍານຫຼາຍຂຶ້ນ, ເຮົາຈະເປັນເໝືອນພະເຈົ້າຫຼາຍຂຶ້ນ. ອາຈານໂປໂລໄດ້ຕອບຄຳຖາມເຫຼົ່ານີ້ຢູ່ພະຄຳຄາລາເຕຍບົດທີ 5 ໃຫ້ພີ່ນ້ອງເປີດໄປນຳກັນ ແລະ ເຮົາຈະອະທິຖານນຳກັນ. ພະເຈົ້າ, ຂອບຄຸນພະອົງສຳລັບຖ້ອຍຄຳຂອງພະເຈົ້າທີ່ມາເຖິງພວກລູກໃນຕອນນີ້. ຂໍໃຫ້ພະຄຳຂອງພະອົງເປີດຕາໃຈໃຝ່ຈິດວິນຍານຂອງພວກລູກ, ໃຫ້ພວກລູກໄດ້ເຂົ້າໃຈເຖິງຄວາມຈິງຂອງການໃຊ້ຊີວິດພາຍໃນລິດເດດຂອງອົງພະຜູ້ເປັນເຈົ້າ. ພະວິນຍານຂອງພະອົງທີ່ຊົງສະຖິດຢູ່ໃນໂຕເຮົາຈະນຳພາເຮົາໃຫ້ໄດ້ໃຊ້ຊີວິດ ໃຫ້ໄດ້ຮັບການປ່ຽນແປງຈາກພາຍໃນສູ່ພາຍນອກຢ່າງແທ້ຈິງ. ເປີດຕາໃຝ່ຈິດວິນຍານຂອງພວກເຮົາ, ມອບຄວາມເຊື່ອໃຫ້ພວກເຮົາ, ມອບການຍອມຈຳນົນໃຫ້ກັບພວກເຮົາ, ເພື່ອເຮົາຈະໄດ້ໃຊ້ຊີວິດຕາມພະປະສົງຂອງພະອົງໃຫ້ຫຼາຍທີ່ສຸດ. ລູກຈຶ່ງອະທິຖານຂອບຄຸນພະອົງໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ພີ່ນ້ອງເປີດແລ້ວເນາະ, ຄາລາເຕຍບົດທີ 5. ໃນພະຄຳຄາລາເຕຍນີ້ ເຮົາຈະເຫັນວ່າຊາວຄາລາເຕຍໄດ້ເລີ່ມຕົ້ນໄປກັບພະຜູ້ເປັນເຈົ້າດ້ວຍພະຄຸນຂອງພະອົງ, ແຕ່ໄລຍະການເດີນທາງທີ່ຕິດຕາມພະເຈົ້າໄປ, ເຂົາພັດໃຫ້ການເຮັດຕາມກົດບັນຍັດ, ການເຮັດຕາມກົດສາສະໜາ, ການເຮັດຕາມສິ່ງຕ່າງໆເຫຼົ່ານັ້ນ ເປັນຄວາມພະຍາຍາມທີ່ຈະເຮັດໃຫ້ເຂົາເຈົ້າໄດ້ໃຊ້ຊີວິດຕາມທາງນັ້ນ ແທນທີ່ຈະໄປດ້ວຍພະຄຸນຂອງອົງພະຜູ້ເປັນເຈົ້າ. ແລະ ກໍມີຄູສອນປອມກໍບອກວ່າ ໂອ້ ເຮົາມີຄວາມເຊື່ອໃນພະຄຣິດນີ້ຍັງບໍ່ພຽງພໍເດ້, ເຮົາຕ້ອງເຮັດໃຫ້ຫຼາຍຂຶ້ນ, ເຮັດຕາມກົດບັນຍັດ, ເຮັດຕາມກົດລະບຽບໃຫ້ຫຼາຍຍິ່ງຂຶ້ນ ເພື່ອເຮົາຈະໄດ້ເປັນຄຣິສຕຽນທີ່ແທ້ຈິງ. ແຕ່ອາຈານໂປໂລບໍ່ເຫັນດີຢ່າງຊັດເຈນ. ລາວບອກວ່າພວກເຮົາໄດ້ພົ້ນກໍດ້ວຍພະຄຸນຂອງອົງພະຜູ້ເປັນເຈົ້າ. ສະນັ້ນການປ່ຽນແປງຂອງເຮົາກໍເກີດຂຶ້ນໂດຍພະວິນຍານຂອງອົງພະຜູ້ເປັນເຈົ້າ. ການປ່ຽນແປງຈາກພາຍໃນ ມັນບໍ່ແມ່ນການປ່ຽນແປງນິໄສ ວ່າ ໂອ້ ມື້ນີ້ຂ້ອຍໄດ້ປ່ຽນແປງນິໄສຂ້ອຍຈັ່ງຊັ້ນ, ແຕ່ການປ່ຽນແປງຈາກພາຍໃນເປັນການທີ່ເຮົາໄດ້ຮັບລິດເດດຂອງພະວິນຍານບໍລິສຸດທີ່ປ່ຽນແປງເຮົາຈາກພາຍໃນສູ່ພາຍນອກ. ສິ່ງທຳອິດທີ່ເຮົາຈະໄດ້ຮຽນນຳກັນໃນມື້ນີ້ກໍຄື ພະວິນຍານບໍລິສຸດໃຫ້ລິດເດດອຳນາດເພື່ອເຮົາຈະເອົາຊະນະຝ່າຍເນື້ອໜັງຂອງເຮົາ. ຄາລາເຕຍບົດທີ 5 ຂໍ້ທີ 16 ເຮົາບອກວ່າ ຈົ່ງຍອມໃຫ້ພະວິນຍານນຳພາຊີວິດ ແລະ ພວກເຈົ້າຈະບໍ່ເຮັດຕາມສັນດານຕັນຫາມະນຸດ. ເອເມນ. ເຮົາສັງເກດເລີຍວ່າອາຈານໂປໂລບໍ່ໄດ້ບອກວ່າ ໂອເຄ ຈົ່ງພະຍາຍາມຫຼາຍຂຶ້ນ, ພີ່ນ້ອງ ຈົ່ງຈັດການກັບຄວາມບາບຂອງພີ່ນ້ອງໃຫ້ດີກວ່ານີ້. ແຕ່ໂປໂລບອກວ່າ ຈົ່ງຍອມໃຫ້ພະວິນຍານນຳພາຊີວິດ. ນີ້ອາດຈະເປັນຄວາມຂັດແຍ່ງທີ່ເກີດຂຶ້ນໃນຊີວິດຂອງຄຣິສຕຽນປັດຈຸບັນນີ້ ລະຫວ່າງການເຮັດຕາມສັນດານຕັນຫາມະນຸດ ແລະ ຍອມໃຫ້ພະວິນຍານນຳພາຊີວິດ. ເພາະວ່າທັງສອງນີ້ມັນຂັດແຍ່ງກັນ. ຖ້າເຮົາເຮັດຕາມສັນດານຕັນຫາມະນຸດ ມັນກໍຂັດແຍ່ງຈາກການນຳພາທີ່ມີພະວິນຍານນຳພາໃນຊີວິດຂອງພວກເຮົາ. ຖ້າພະວິນຍານນຳພາໃນຊີວິດຂອງພວກເຮົາ, ພະວິນຍານເປັນຜູ້ນຳໃນຊີວິດຂອງເຮົາແລ້ວ, ເຮົາຈະສາມາດເວົ້າໄດ້ວ່າເຮົາຈະປະຕິເສດການບາບ ແລະ ຕອບຮັບການຊົງເອີ້ນຂອງອົງພະຜູ້ເປັນເຈົ້າໄດ້, ເພາະເຮົາຍອມໃຫ້ພະວິນຍານນຳພາ ແລະ ເຮົາບໍ່ໄດ້ເຮັດຕາມສັນດານຕັນຫາມະນຸດ. ໂຣມບົດທີ 8 ຂໍ້ທີ 13 ໄດ້ກ່າວວ່າ, ເພາະເຈົ້າທັງຫຼາຍດຳເນີນຊີວິດຕາມຢ່າງເນື້ອໜັງແລ້ວ, ພວກເຈົ້າກໍຄົງຈະຕາຍ. ພີ່ນ້ອງ, ຕາຍ. ແຕ່ໂດຍຝ່າຍພະວິນຍານ, ພວກເຈົ້າໄດ້ທຳລາຍການຂອງເນື້ອໜັງນັ້ນເສຍ, ເຈົ້າກໍຄົງຈະມີຊີວິດຢູ່. ພະວິນຍານເຮັດໃຫ້ເຮົາມີຊີວິດຢູ່ ແລະ ພະວິນຍານເຮັດໃຫ້ເຮົາສາມາດທຳລາຍກິດຈະການຝ່າຍເນື້ອໜັງນັ້ນອອກໄປທັງໝົດ. ໄຊຊະນະທີ່ແທ້ຈິງຈາກການບາບ ບໍ່ແມ່ນການທີ່ເຮົາເຮັດຕາມຄວາມຕ້ອງການຂອງເຮົາ, ແຕ່ໄຊຊະນະທີ່ແທ້ຈິງເໜືອການບາບເກີດຂຶ້ນໄດ້ຍ້ອນລິດເດດຂອງພະວິນຍານທີ່ຊົງສະຖິດຢູ່ໃນໂຕຂອງພວກເຮົາ. ພີ່ນ້ອງ, ຢຸດຊະ. ຢຸດທີ່ຈະເຊື່ອວາງໃຈໃນຕົວເອງ, ຢຸດທີ່ຈະພະຍາຍາມຫຼາຍຂຶ້ນ, ຢຸດທີ່ຈະບອກວ່າຕົວເອງສາມາດເຮັດໄດ້. ໃຫ້ເຮົາເລີ່ມວາງໃຈເຊື່ອໃນພະເຈົ້າ ອົງເປັນພະວິນຍານທີ່ສາມາດເຮັດໃຫ້ເຮົາມີໄຊຊະນະເໜືອກິດຈະການຝ່າຍເນື້ອໜັງຂອງເຮົາໄດ້. ກິດຈະການຝ່າຍເນື້ອໜັງນຳພາໄປສູ່ສັນດານຕັນຫາ, ແຕ່ພະວິນຍານຂອງພວກເຮົາກໍ່ໃຫ້ເກີດໝາກຜົນໃນຊີວິດ. ຢູ່ຂໍ້ທີ 19 ກິດຈະການແຫ່ງສັນດານມະນຸດ ແລະ ໝາກຜົນຂອງພະວິນຍານ. ອາຈານໂປໂລປຽບທຽບສອງຢ່າງນີ້ຢ່າງແຕກຕ່າງກັນເລີຍ. ຖ້າເຮົາເຮັດຕາມກິດຈະການແຫ່ງສັນດານຕັນຫາມະນຸດ, ມັນກໍຄືການຫຼິ້ນຊູ້, ການບໍ່ສະອາດ, ການປະພຶດຄວາມຊົ່ວ, ການຂາບໄຫວ້ຮູບເຄົາລົບ, ການເຊື່ອເວດມົນຄາຖາ, ການເປັນສັດຕູ, ການຜິດຖຽງກັນ, ການເຫິງສາກັນ, ການຄຽດແຄ້ນກັນ, ການມັກໃຫຍ່ໃຝ່ສູງ, ການແຕກແຍກ, ການຖືພັກຖືພວກ, ການອິດສາ, ການເສບສຸລາເມົາ, ການກິນລ້ຽງ, ການເຮັດແບບຊົ່ວຊ້າ ແລະ ລາວໄດ້ປຽບທຽບໃຫ້ເຮົາເຫັນ. ບາດນີ້ ໝາກຜົນຂອງພະວິນຍານມີຫຍັງແດ່? ຄວາມຮັກ, ຄວາມຊົມຊື່ນຍິນດີ, ສັນຕິສຸກ, ຄວາມອົດທົນດົນນານ, ຄວາມເມດຕາປານີ, ຄວາມດີ, ຄວາມສັດຊື່, ຄວາມອ່ອນສຸພາບ, ການຮູ້ຈັກບັງຄັບຕົນ, ກົດໝາຍທີ່ບັງຄັບເນາະ ຫຼື ຫ້າມສິ່ງເຫຼົ່ານີ້ກໍບໍ່ມີ. ຄວາມແຕກຕ່າງທີ່ອາຈານໂປໂລຂຽນຢູ່ນີ້ກໍຄື ກິດຈະການແຫ່ງສັນດານມະນຸດກັບຜົນຂອງພະວິນຍານ. ຜົນບໍ່ໄດ້ເກີດຂຶ້ນຍ້ອນຄວາມພະຍາຍາມຂອງເຮົາ, ແຕ່ຜົນຂອງພະວິນຍານເກີດຂຶ້ນເມື່ອເຮົາຕິດສະໜິດຢູ່ໃນເຄືອອະງຸ່ນ ຫຼື ຕິດສະໜິດຢູ່ກັບພະເຈົ້າ ອົງເປັນແຫຼ່ງຂອງໝາກຜົນໃນຊີວິດຂອງເຮົາ. ພະເຢຊູຄຣິດໄດ້ກ່າວຢູ່ໂຢຮານບົດທີ 15 ຂໍ້ 5 ເພາະຖ້າເຮົາແຍກເນາະ ອອກຈາກພະອົງ, ພວກເຮົາກໍບໍ່ສາມາດເຮັດສິ່ງໃດໄດ້ເລີຍ. ເພາະພະເຈົ້າຄືເຄືອອະງຸ່ນ, ເຮົາເປັນກິ່ງ, ຜູ້ໃດຢູ່ໃນພະອົງ, ຜູ້ນັ້ນແຫຼະກໍຈະເກີດຜົນຫຼາຍ. ພະວິນຍານບໍ່ເປັນພຽງແຕ່ຊ່ວຍໃຫ້ເຮົາຫຼີກລ່ຽງຈາກການເຮັດບາບ, ແຕ່ພະວິນຍານເຮັດໃຫ້ເຮົາເປັນເໝືອນພະຄຣິດ ແລະ ໝາກຜົນກໍຈະເລີນເຕີບໂຕຂຶ້ນໃນຊີວິດຂອງເຮົາ ເມື່ອເຮົາຕິດສະໜິດຢູ່ກັບພະເຈົ້າ. ສຸດທ້າຍ, ການປ່ຽນແປງທີ່ແທ້ຈິງເກີດຂຶ້ນເມື່ອເຮົາປະຫານຕັນຫາສັນດານມະນຸດ ແລະ ດຳເນີນຊີວິດໄປຕາມພະວິນຍານ. ຢູ່ຂໍ້ທີ 24 ສ່ວນພວກທີ່ຢູ່ໃນພະເຢຊູຄຣິດເຈົ້ານັ້ນກໍໄດ້ເອົາຄວາມປາດຖະໜາກັບກິເລດຕັນຫາຂອງສັນດານຕັນຫາມະນຸດ ຄຶງໄວ້ທີ່ໄມ້ກາງແຂນແລ້ວ. ຖ້າພວກເຂົາມີຊີວິດຢູ່ໂດຍພະວິນຍານ, ກໍຈົ່ງດຳເນີນຊີວິດໄປຕາມພະວິນຍານນັ້ນ. ລິດອຳນາດທີ່ຈະຊ່ວຍໃຫ້ເຮົາສາມາດເອົາຊະນະການບາບມີໃນພະວິນຍານ, ແລ້ວອຳນາດຂອງຄວາມບາບກໍບໍ່ສາມາດມີສິດສ່ວນໃນຊີວິດຂອງເຮົາ, ເພາະການປ່ຽນແປງຂອງພະຜູ້ເປັນເຈົ້າໄດ້ນຳພາເຮົາໄດ້ຄຶງມັນໄວ້ທີ່ໄມ້ກາງແຂນນັ້ນ. ຖ້າເຮົາບອກວ່າເຮົາເນາະ ດຳເນີນຊີວິດຢູ່ໃນພະອົງ, ເຮົາກໍເອົາຄວາມປາດຖະໜາກັບກິເລດຕັນຫານັ້ນຄຶງໄວ້ທີ່ເທິງໄມ້ກາງແຂນນັ້ນ. ມັນເປັນການເຮັດໃນທຸກໆວິນາທີ, ມັນຈຶ່ງເປັນການຄຶງຄວາມປາດຖະໜາ ແລະ ກິເລດຕັນຫາຂອງເຮົາໃນທຸກໆຊ່ວງເວລາ, ໃນທຸກໆການຕັດສິນໃຈ. ມັນຕ້ອງພິສູດວ່າຕອນນີ້ເຮົາກຳລັງມອບຊີວິດຂອງເຮົາໄວ້ກັບໃຜ? ຄວາມປາດຖະໜາກັບກິເລດຕັນຫາຂອງເຮົາ ມັນຍັງຢູ່ໃນເຮົາບໍ່? ຫຼືເຮົາຍອມໃຫ້ພະວິນຍານນຳພາຊີວິດຂອງເຮົາຕອນນີ້? 2 ໂກລິນໂທ ບົດທີ 3 ຂໍ້ທີ 18 ໄດ້ກ່າວໄວ້ວ່າ ເມື່ອເຮົາໄດ້ຮັບການປ່ຽນແປງເນາະ, ເປັນການປ່ຽນແປງທີ່ພະເຈົ້າກຳລັງປ່ຽນແປງເຮົາໄປໃນແຕ່ລະວັນໃຫ້ເໝືອນກັບລັກສະນະຂອງພະອົງ. ແຕ່ເຮົາທັງຫຼາຍບໍ່ມີຜ້າປົກໜ້າແລ້ວ, ຕົວຂອງພວກເຮົາຈຶ່ງສະທ້ອນແສງພະສະຫງ່າລາສີຂອງອົງພະຜູ້ເປັນເຈົ້າ ແລະ ພະວິນຍານ ແລະ ພະສະຫງ່າລາສີທີ່ມາຈາກອົງພະຜູ້ເປັນເຈົ້າ ຊຶ່ງເປັນພະວິນຍານນັ້ນ ກໍຊົງເຮັດໃຫ້ເຮົາທັງຫຼາຍປ່ຽນມີລັກສະນະເໝືອນພະອົງ ໂດຍມີສະຫງ່າລາສີເປັນລຳດັບຂຶ້ນ. ການປ່ຽນແປງທີ່ເໝືອນກັບລັກສະນະຂອງພະຜູ້ເປັນເຈົ້າ ເປັນການປ່ຽນແປງໃນແຕ່ລະວັນ, ເປັນ ປັນການປ່ຽນແປງຢ່າງຕໍ່ເນື່ອງ ແລະ ການປ່ຽນແປງນັ້ນເກີດຂຶ້ນໄດ້ເມື່ອພະວິນຍານສະຖິດຢູ່ກັບພວກເຮົາ ແລະ ພະອົງຈະເປັນຜູ້ປ່ຽນແປງເຮົາໃຫ້ເໝືອນ ມີລັກສະນະຄືກັບອົງພະເຢຊູຄຣິດ ໂດຍມີສະຫງ່າລາສີເປັນລຳດັບຂຶ້ນໄປ. ການປ່ຽນແປງທີ່ແທ້ຈິງເກີດມາຈາກການຍອມຈຳນົນ, ເກີດມາຈາກການເຊື່ອຟັງ, ເກີດມາຈາກການຍ່າງຢູ່ໃນພະວິນຍານຂອງອົງພະຜູ້ເປັນເຈົ້າ ໂດຍການຍອມໃຫ້ພະວິນຍານປ່ຽນແປງຊີວິດຂອງພວກເຮົາ. ຖ້າພວກເຮົາມີຊີວິດຢູ່ໂດຍພະວິນຍານ ກໍຈົ່ງດຳເນີນຊີວິດໄປຕາມພະວິນຍານນັ້ນ. ສະນັ້ນພີ່ນ້ອງ, ມື້ນີ້ພະເຈົ້າກຳລັງເອີ້ນເຮົາ ບໍ່ຢາກໃຫ້ພະຍາຍາມຫຼາຍຂຶ້ນເນາະ, ແຕ່ພະເຈົ້າກຳລັງເຊີນເຮົາໃຫ້ມາຍອມຈຳນົນໃຫ້ກັບພະອົງຢ່າງເລິກເຊິ່ງ ແບບໃກ້ຊິດ. ພີ່ນ້ອງອາດຈະເຄີຍຕໍ່ສູ້ກັບການບາບດ້ວຍກຳລັງຂອງພີ່ນ້ອງ, ພີ່ນ້ອງອາດຈະຕໍ່ສູ້ກັບຄວາມຜິດຫວັງດ້ວຍຄວາມພະຍາຍາມຂອງພີ່ນ້ອງ, ແຕ່ພະວິນຍານບໍລິສຸດກຳລັງເຊື້ອເຊີນພີ່ນ້ອງໃນມື້ນີ້, ຈົ່ງມາດຳເນີນຊີວິດຢູ່ໃນພະວິນຍານ, ດຳເນີນໄປຕາມພະວິນຍານ ແລະ ຍອມໃຫ້ພະວິນຍານນຳພາຊີວິດຂອງພີ່ນ້ອງ, ເພື່ອພີ່ນ້ອງຈະໄດ້ພົບການປ່ຽນແປງຈາກພາຍໃນສູ່ພາຍນອກຢ່າງແທ້ຈິງ. ຮ່ວມໃຈກັນອະທິຖານ. ພະວິນຍານບໍລິສຸດ, ລູກຂອບຄຸນທີ່ພະອົງສະຖິດຢູ່ກັບລູກ. ລູກຂໍຍອມຈຳນົນຊີວິດຂອງລູກໃຫ້ກັບພະອົງ. ຫົວໃຈດວງນີ້ເປັນຂອງພະອົງ. ຂໍພະເຈົ້າມອບລິດເດດໃຫ້ກັບຂ້ານ້ອຍທີ່ຈະເອົາຊະນະຄວາມປາດຖະໜາຕາມກິເລດຕັນຫາຝ່າຍເນື້ອໜັງ, ເພາະຂ້ານ້ອຍຈະຄຶງມັນໄວ້ທີ່ເທິງໄມ້ກາງແຂນນັ້ນ ແລະ ຂ້ານ້ອຍຈະໄດ້ຮູ້ວ່າຂ້ານ້ອຍຈະສາມາດເຕີບໂຕຢູ່ໃນຊີວິດທີ່ມີພະວິນຍານນຳພາ. ຂ້ານ້ອຍກໍຈະມີໝາກຜົນຕາມພະວິນຍານຫຼາຍຂຶ້ນ. ສອນໃຫ້ຂ້ານ້ອຍທີ່ຈະຍ່າງໄປກັບພະອົງໃນແຕ່ລະວັນ, ຍອມຈຳນົນໃຫ້ການນຳພາຂອງພະວິນຍານບໍລິສຸດໃນແຕ່ລະວັນ. ປ່ຽນແປງຂ້ານ້ອຍດ້ວຍຈາກພາຍໃນສູ່ພາຍນອກ, ເພື່ອຂ້ານ້ອຍຈະໄດ້ສ່ອງສະຫວ່າງສະຫງ່າລາສີ, ຄຸນລັກສະນະຂອງພະຄຣິດໃນທຸກສິ່ງທຸກຢ່າງທີ່ຂ້ານ້ອຍໄດ້ເຮັດ, ໄດ້ກະທຳ. ຂ້ານ້ອຍຈຶ່ງອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ຂໍພະເຈົ້າຢາເວອວຍພອນ ແລະ ປົກປັກຮັກສາພີ່ນ້ອງ. ຂໍພະຄຸນຂອງອົງພະເຢຊູຄຣິດ, ຂໍຄວາມຮັກຂອງອົງພະຜູ້ເປັນເຈົ້າ ແລະ ການສາມັກຄີທຳຂອງພະວິນຍານບໍລິສຸດ ຊົງສະຖິດຢູ່ກັບພີ່ນ້ອງໃນແຕ່ລະວັນ, ເພື່ອພີ່ນ້ອງຈະໄດ້ດຳເນີນຊີວິດດ້ວຍລິດເດດອຳນາດຂອງພະວິນຍານທີ່ຊົງສະຖິດຢູ່ໃນໂຕຂອງພີ່ນ້ອງແຕ່ລະຄົນ. ພີ່ນ້ອງຍອມໃຫ້ພະວິນຍານນຳພາຊີວິດ, ເພື່ອພີ່ນ້ອງຈະບໍ່ໄດ້ເຮັດຕາມກິດຈະການຝ່າຍເນື້ອໜັງ, ແລ້ວໃຫ້ພີ່ນ້ອງດຳເນີນຊີວິດໄປຕາມພະວິນຍານຂອງພະເຈົ້າໃນແຕ່ລະວັນ. ອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ແລ້ວພົບກັນໃໝ່ອາທິດໜ້າ. ພະເຈົ້າອວຍພອນ.